ສາຂາຄອມພິວເຕີປີ 1. ມື້ນີ້ນ້ອງຈະມາແກ້ບົດຝຶກຫັດວິຊາສຽງເລຂາ ຂໍ້ທີ 1 ເນາະ. ເຂົາວ່າເສົາອັນໜຶ່ງສູງເທົ່າ 3.5 ແມັດ ຕັ້ງຢູ່ໜ້າດິນພຽງ ໄດ້ນອນຕາມທິດຕັ້ງ ມີເງົາຍາວ L ເທົ່າ 5 ແມັດ. ຈົ່ງຄິດໄລ່ລະດັບສູນທີ່ເປັນອົງສາຂອງຕາເວັນໂດຍປຽບທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງຫັກ ແລະ ຕາເວັນຢູ່ລະດັບອັລຟາ ໂດຍປຽບທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ເຮົາມາແກ້ ໃຫ້ຮູ້ H ເທົ່າ 3.5 ແມັດ, L ເທົ່າ 5 ແມັດ, ເຮົາຊອກຫາມຸມອັລຟາເທົ່າໃດ, ຊອກລວມຍາວ L ເທົ່າໃດ. ເຮົາມາເບິ່ງຮູ້ ເພາະວ່າເສົາອັນໜຶ່ງ ນີ້ແມ່ນໜ້າດິນ ເສົາຕັ້ງຢູ່ນີ້ ແລ້ວແສງຕາເວັນຈະສ່ອງມານີ້ ກໍເປັນມຸມອັລຟາ. ແລ້ວນີ້ເສົານີ້ແມ່ນລວມສູງ L ນີ້ແມ່ນຄວາມຍາວຂອງເງົາ. ຈາກຮູບ 3J ເຮົາໄດ້ຕານເທົ່າ ຂ້າງກົງໜ້າສ່ວນຂ້າງທີ່ແປະ ຂ້າງກົງໜ້າເທົ່າ H ຂ້າງທີ່ແປະເທົ່າ L ສະນັ້ນແທນຄ່າໃສ່ ຕານອັລຟາເທົ່າ 3.5 ສ່ວນກັບ 5 ເທົ່າ 0.7 ຕານອັລຟາເທົ່າ 0.7 ເທົ່າ 34.99 ອົງສາ ເກືອບເທົ່າ 35 ອົງສາ. ເຮົາຊອກຫາ L ໂດຍເຂົາວ່າ ຖ້າເສົາດັ່ງກ່າວສູງຫັກ ຕາເວັນຢູ່ລະດັບອັລຟາ ໂດຍປຽບທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ເຮົາປຽບທຽບໃສ່ໜ້າຟ້າ ເຮົາຊອກ L ຈາກຕານເທົ່າ H ສ່ວນ L ເຮົາຖາມ L ເທົ່າກັບ H ສ່ວນຕານອັລຟາ. ຂໍ້ນີ້ເຂົາໃຫ້ມາ ມີແຕ່ຕົວລັບ ເຮົາສາມາດຊອກໄດ້ໝົດທຸກຄົນ.